ສະບາຍດີ, ມື້ນີ້ອາຈານຈະມາແນະນຳກ່ຽວກັບການນຳໃຊ້ຟັງຊັນ if. ກ່ອນອື່ນໝົດອາຈານມີຕົວຢ່າງຄະແນນເນາະ, ແລ້ວກໍໃຫ້ເຮົາສັງເກດເບິ່ງເປັນຕົວຢ່າງງ່າຍໆເນາະ, ອາຈານກໍບໍ່ຊິໃສ່ຫຼາຍ. ກ່ອນອື່ນເຮົາຕ້ອງລວມບັນດາຄະແນນກ່ອນ ແລ້ວກໍສະເລ່ຍຜົນ. ອາຈານຈະນຳໃຊ້ຟັງຊັນ if ມາໄລ່ຜົນແມ່ນໃຜໄດ້ ແມ່ນໃຜຕົກ. Auto sum. ຫຼັງຈາກນັ້ນ copy ລົງມາ. ໂອ້ຍ ຜິດແລ້ວ. ຈະໄດ້ຜົນລວມຂອງແຕ່ລະຄົນເນາະ. ຫຼັງຈາກນັ້ນໄລ່ສະເລ່ຍເທົ່າ average ກົດເລືອກເລີຍເນາະ. ຫຼັງຈາກນັ້ນເລືອກຄະແນນທີ່ເຮົາຈະໄລ່ ແລ້ວກໍກົດ enter ຈະໄດ້ຄ່າສະເລ່ຍອອກມາ. ຢູ່ນີ້ເຮົາຈະສາມາດເບິ່ງດ້ວຍຕາເປົ່າໄດ້ເນາະ ວ່າໃຜຕົກໃຜໄດ້. ຕົວຢ່າງ 3.5 3 4.2 ຫຼືວ່າ 2 ກໍສະແດງວ່າຕົກແລ້ວເນາະ ເພາະຄະແນນຕ່ຳກວ່າ 5. ຖ້າຫຼາຍໆ ເຮົາຈະບໍ່ສາມາດຮູ້ໄດ້ເນາະ. ອັນນີ້ມັນເປັນຕົວຢ່າງນ້ອຍໆ, ຖ້າມີເປັນຮ້ອຍເປັນພັນນີ້ ຂໍໃຫ້ເຮົາເບິ່ງນີ້ ມັນຈະຕາລາຍໄປໝົດເນາະ. ສະນັ້ນ ເຮົາຈະນຳໃຊ້ວິທີນີ້ດ້ວຍການນຳໃຊ້ຟັງຊັນ if ມາຄິດໄລ່. ກົດນີ້ຄືເທົ່າ if ເປີດວົງເລັບ ແລ້ວເລືອກໂຕຄ່າສະເລ່ຍນີ້ເນາະ, ເຮົາຈະນຳມາໃຊ້ມາຄິດໄລ່ເບິ່ງວ່າໃຜໄດ້ໃຜຕົກ. ຫຼັງຈາກນັ້ນ ຖ້າຄະແນນຄ່າສະເລ່ຍນ້ອຍກວ່າ 5 ສະແດງວ່າຜູ້ນັ້ນຕົກເນາະ ແລະ ຄະແນນສະເລ່ຍຂອງຜູ້ໃດສູງກວ່າ 5 ສະແດງວ່າໄດ້ຂຶ້ນເນາະ ຫຼືວ່າໄດ້ກໍໄດ້ ນ້ອຍກວ່າ 5 ເນາະ. ຫຼັງຈາກນັ້ນຈຸດ ແລ້ວກໍເປີດສອງຂີດໄວ້ເລີຍເນາະ. ໂອ້ຍ ມາເບິ່ງທາງນີ້ກໍແລ້ວກັນ ຂຽນວ່າຕົກ ໄດ້ແລ້ວເນາະ. ຫຼັງຈາກນັ້ນຈຸດ ເປີດວົງຂີດສອງອັນ ແລ້ວກໍຂຽນວ່າໄດ້ ຂໍອະໄພ ໄດ້ ອັດວົງເລັບນະ if ຖ້າຄະແນນນີ້ L6 ຖັນທີ L ແຖວທີ 6 ຄະແນນສະເລ່ຍນີ້ເນາະ ນ້ອຍກວ່າ 5 ຄະແນນສະເລ່ຍນີ້ນ້ອຍກວ່າ 5 ຈະຕົກ. ຫາກໃຫຍ່ກວ່າ 5 ຄະແນນສະເລ່ຍນີ້ໃຫຍ່ກວ່າ 5 ຈະໄດ້. ຈາກນັ້ນ enter ນະ ຕົກແມ່ນບໍ່? ຈາກນັ້ນເຮົາກໍ copy ໂຊລົງມາ ໄດ້ 8 ໄດ້ 3 ຕົກ 7.5 ໄດ້ 4 ຈຸດ ໄດ້ ຕົກ ຕົກ ໄດ້. ງ່າຍໆແມ່ນບໍ່? ໃຜສາມາດນຳໄປໃຊ້ໄດ້ ສັງເກດແລ້ວເອົາໄປປະຍຸກໃຊ້ກໍໄດ້. ຂອບໃຈ.